ຖືວ່າເຮົາໄດ້ຮັບເງິນສະສົມ 3000 ກີບເນາະ. ການຢືນຢັນຕົວຕົນຖືວ່າສຳເລັດເນາະ ໃຫ້ເຮົາລໍຖ້າ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາ ເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນແອັບໜຶ່ງເນາະ ຊຶ່ງວ່າເປັນແອັບທີ່ອອກມາໃໝ່ເນາະ ຊຶ່ງວ່າໃນປັດຈຸບັນນີ້ ຖືວ່າທຸກຄົນກໍສົນໃຈມານຳໃຊ້ແອັບໂຕນີ້ເນາະ ຊຶ່ງວ່າແອັບນີ້ເປັນແອັບທີ່ສ້າງລາຍໄດ້ຈິງເນາະ ແຕ່ວ່າເປັນແອັບຟຣີ ໂດຍບໍ່ໄດ້ລົງທຶນຈັກກີບເນາະ. ຊຶ່ງວ່າເປັນແອັບຂອງບໍລິສັດໜຶ່ງເນາະ ຢູ່ໃນລາວທີ່ເຂົາເຈົ້າເປີດມາໃໝ່ ເພື່ອວ່າໃຫ້ຜູ້ຄົນໄດ້ຊົມໃຊ້ນຳກັນເນາະ. ເປັນແນວໃດເຮົາໄປລົງທະບຽນນຳກັນເລີຍເນາະ. ເພື່ອນໆສາມາດເຂົ້າໄປດາວໂຫຼດຢູ່ທີ່ Play Store ຫຼື App Store ໄດ້ເລີຍເນາະ. ໂຕນີ້ກໍຈະເປັນໜ້າຫຼັກ Play Store ເນາະ. ຈາກນັ້ນເຮົາກົດຄົ້ນຫາເລີຍເນາະ. ຊຶ່ງວ່າແອັບນີ້ ເຮັດຕາມຂ້າພະເຈົ້າເລີຍເນາະ SLF Pay ຊຶ່ງວ່າເປັນແອັບໂຕນີ້ເນາະ ຊຶ່ງວ່າຂ້າພະເຈົ້າດາວໂຫຼດມາເປັນທີ່ຮຽບຮ້ອຍແລ້ວເນາະ. ເພື່ອນໆຄົນໃດຍັງບໍ່ທັນໄດ້ດາວໂຫຼດກໍດາວໂຫຼດແອັບນີ້ມາເລີຍເນາະ. ຫຼັງຈາກທີ່ຕິດຕັ້ງແລ້ວ ເຮົາກໍກົດເປີດໄດ້ເລີຍ. ຫຼັງຈາກເປີດແລ້ວເນາະ ມັນກໍຈະມາສູ່ໜ້ານີ້ເນາະ ແລ້ວເພື່ອນໆກໍກົດລົງທະບຽນໄດ້ເລີຍເນາະ. ເພື່ອນໆກໍອ່ານຕາມນີ້ໄດ້ເລີຍເນາະ. ສິດທິພິເສດທີ່ເພິ່ນຈະໃຫ້ເນາະໃນການລົງທະບຽນກໍຄື ໜຶ່ງ ຖ້າວ່າເຮົາລົງທະບຽນໃໝ່ແລ້ວ ເຮົາໃສ່ລະຫັດເຊີນແລ້ວ ເຮົາຈະໄດ້ຮັບເງິນ 3000 ກີບເນາະ. ຫຼັງຈາກທີ່ເຮົາໃຊ້ແລ້ວ ເຫັນວ່າມັນມີລາຍໄດ້ເນາະ ເຮົາກໍສາມາດແບ່ງປັນຕໍ່ໃຫ້ຄົນທີ່ເຮົາຮັກເນາະ ແລ້ວກໍເຮົາກໍຈະມີລາຍໄດ້ເນາະ. ເພື່ອນໆກົດເຂົ້າໄປລົງທະບຽນໄດ້ເລີຍ. ຕໍ່ຈາກນັ້ນເນາະ ໃຫ້ເຮົາໃສ່ເບີໂທເຮົາເລີຍເນາະ. ໂຕນີ້ກໍຈະເປັນລະຫັດຜ່ານເນາະ ເຊິ່ງລະຫັດຜ່ານນີ້ເຮົາຈະໃສ່ແນວໃດກໍໄດ້ເນາະ ຢ່າງຕ່ຳກໍຄືຫົກໂຕເນາະ. ອັນນີ້ກໍໃສ່ລະຫັດຜ່ານອີກຄັ້ງ. ຈາກນັ້ນເຮົາກໍກົດຍອມຮັບກ່ອນເນາະ ແລ້ວກົດໃຫ້ມັນສົ່ງລະຫັດ OTP ໄປທາງຂໍ້ຄວາມຂອງເຮົາເລີຍ. ຈາກນັ້ນກໍກົດລົງທະບຽນໄດ້ເລີຍ. ຫຼັງຈາກທີ່ເຮົາລົງທະບຽນແລ້ວເນາະ ເຮົາກໍຈະມາສູ່ໜ້ານີ້ເນາະ. ທີນີ້ເຮົາຈະໄປຜູກເລກຜູ້ແນະນຳກ່ອນເນາະ ເພື່ອຈະຮັບເງິນ 3000 ກີບກ່ອນ. ໃຫ້ເພື່ອນໆເຂົ້າໄປບ່ອນຂອງຂ້ອຍເນາະ ເຂົ້າໄປ ແລ້ວເຂົ້າໄປບ່ອນເຊີນໝູ່ເນາະ. ເພື່ອນໆສັງເກດເຫັນໂຕນີ້ເນາະ ໃຫ້ເຮົາກົດເຂົ້າໄປຜູກຜູ້ແນະນຳກ່ອນເນາະ. ຈາກນັ້ນເຮົາກໍເອົາເລກລະຫັດເຊີນຜູ້ແນະນຳມາໃສ່ເນາະ. ຫຼັງຈາກນັ້ນເຮົາກໍກົດຜູກເລີຍ ແລ້ວກໍກົດອີກຄັ້ງເນາະ. ຖືວ່າເຮົາໄດ້ຮັບເງິນສະສົມ 3000 ກີບເນາະ. ທີນີ້ຖ້າເຮົາຢາກຈະໄປແບ່ງປັນຕໍ່ເນາະ ເຮົາກໍພຽງແຕ່ຄັດລອກເອົາລະຫັດໂຕນີ້ເນາະ ແລ້ວກໍສົ່ງໃຫ້ເພື່ອນໆເນາະ. ຜູ້ໃດທີ່ຍັງບໍ່ທັນມີຜູ້ແນະນຳກໍສາມາດເອົາລະຫັດໂຕນີ້ເນາະ ເພື່ອໄປຜູກເນາະ ແລ້ວເຮົາຈະໄດ້ຮັບເງິນ 3000 ກີບ ຢ້ຳວ່າຟຣີເນາະ. ຖ້າວ່າຜູ້ໃດບໍ່ຜູກກໍສະແດງວ່າບໍ່ໄດ້ຮັບເງິນໂຕນີ້ນີ້ເນາະ. ບັດນີ້ເຮົາຈະໄປຢືນຢັນຕົວຕົນເນາະ ເພື່ອວ່າເຮົາຈະເຮັດທຸລະກຳຫຍັງຕ່າງໆ ເພື່ອສະດວກສະບາຍຂຶ້ນເນາະ. ພິເສດກໍຄືໃນປັດຈຸບັນນີ້ທາງບໍລິສັດເອງກໍຄືຈະໄດ້ໃຫ້ບັດອຸບັດຕິເຫດການຄຸ້ມຄອງເນາະ ເປັນເວລາຢູ່ທີ່ 3 ມື້ເນາະ ການຄຸ້ມຄອງທີ່ 10 ລ້ານກີບເນາະ ກໍຖືວ່າຫຼາຍຢູ່ເນາະ. ທີນີ້ເຮົາເຂົ້າໄປບ່ອນບໍ່ໄດ້ຢືນຢັນເນາະ ກົດເຂົ້າໄປເລີຍ. ແລ້ວເຮົາກໍມາປ້ອນຂໍ້ມູນເນາະຂອງຜູ້ໃຊ້ ອັນນີ້ກໍແນະນຳໃສ່ເປັນພາສາລາວເນາະ. ເຮົາກໍໃສ່ຕາມບັດປະຊາຊົນເລີຍເນາະ. ອີເມວ ສຳລັບໂຕນີ້ເຮົາຢູ່ແຂວງໃດກໍເລືອກແຂວງນັ້ນເນາະ ແລ້ວກໍມາເລືອກເມືອງບາດນີ້ເນາະ. ອັນນີ້ກໍໃສ່ບ້ານເນາະ. ໂອເຄ ຈາກນັ້ນກໍກົດຂັ້ນຕອນຕໍ່ໄປເລີຍ. ໜ້ານີ້ເນາະ ໃຫ້ເຮົາປ້ອນຂໍ້ມູນບັດຂອງເຮົາເນາະ ເຮົາຈະເລືອກບັດປະຈຳຕົວ ຫຼືວ່າພາສປອດເນາະ. ເຊິ່ງວ່າຂ້າພະເຈົ້າຈະເລືອກບັດປະຈຳຕົວເນາະ. ກົດເຂົ້າໄປເລືອກບັດກ່ອນ ແລ້ວກໍກົດຖ່າຍຮູບນີ້ ແລ້ວກໍບັດມາຖ່າຍເລີຍເນາະ. ຈາກນັ້ນກໍກົດໂອເຄເລີຍ. ອັນນີ້ບັດນີ້ເຮົາໄປດ້ານລ່າງເນາະ ກົດພັບເລີຍ. ຈາກນັ້ນກໍກົດຕົກລົງເນາະ. ໂອເຄ ຫຼັງຈາກທີ່ເຮົາປະກອບຮູບແລ້ວເນາະ ບັດນີ້ເຮົາກໍໃສ່ຊື່ແທ້ເລີຍ. ຈາກນັ້ນກໍປ້ອນບັດປະຈຳຕົວຂອງເຮົາເນາະ ເລກບັດປະຈຳຕົວຂອງເຮົາ ເລືອກວັນເດືອນປີເກີດຂອງເຮົາ. ຈາກນັ້ນກໍກົດຢືນຢັນເລີຍ. ເບິ່ງບັດໝົດອາຍຸ ກົດຢືນຢັນເນາະ. ອັນນີ້ປີເກີດເນາະ. ຈາກນັ້ນກໍກົດຂັ້ນຕອນຕໍ່ໄປເລີຍເນາະ. ບັດນີ້ກົດສົ່ງເລີຍ. ມາຮອດຂັ້ນຕອນນີ້ຖືວ່າການຢືນຢັນຕົວຕົນຖືວ່າສຳເລັດເນາະ, ໃຫ້ເຮົາລໍຖ້າເນາະ. ຖ້າວ່າຜູ້ໃດຍັງບໍ່ທັນນຳໃຊ້ແອັບຕົວນີ້ແລ້ວເນາະ, ກະມີແຕ່ວ່າດາວໂຫຼດແລ້ວກໍຕິດຕັ້ງເນາະ, ເພື່ອວ່າຮັບສິດເງິນ 3,000 ກີບເນາະ, ແລ້ວກໍເຂົ້າໄປຕິດຕັ້ງໄດ້ເລີຍເນາະ. ພິເສດກໍຄືຖ້າວ່າເຮົາບອກຕໍ່ເນາະ, ແລ້ວເຮົາຈະໄດ້ຮັບຜູ້ໜຶ່ງ 20,000 ກີບເນາະ. ຕົວນີ້ແມ່ນໄດ້ແທ້ໄດ້ຈິງເນາະ. ເປັນແນວໃດແລ້ວ ຂ້າພະເຈົ້າຈະມາແນະນຳຂັ້ນຕອນໃນການຖອນຕື່ມເນາະ. ຄລິບນີ້ຂໍຈົບພຽງເທົ່ານີ້ແລ້ວ ຈະພົບກັນໃນຄລິບຕໍ່ໄປ. ສະບາຍດີ.